ສະບາຍດີພໍ່ແມ່ພີ່ນ້ອງ ນີ້ບັນຍາກາດຍາມແລງພີ່ນ້ອງ ຢູ່ຫຼັງຫ້ອງພີ່ນ້ອງ ອັນນັ້ນເປັນເຮືອນເຂົາເຈົ້າກຳລັງເຮັດ. ວັນນີ້ກໍຊິຕຳບັກຫຸ່ງເນາະພີ່ນ້ອງເນາະ ຕຳບັກຫຸ່ງໃຫ້ພີ່ນ້ອງເບິ່ງ ແຕ່ວ່າບໍ່ໄດ້ກິນດອກພີ່ນ້ອງ ຍັງເຈັບປາກຢູ່. ໄປເບິ່ງໄປຊົມກັນເລີຍເນາະພີ່ນ້ອງເນາະ. ອັນນີ້ຕຳພິກແລ້ວກະທຽມ ປຸງລົງໄປເລີຍ. ວ້າໂທ້ ໃສ່ນ້ຳຕານຫຼາຍ ຕານໄປງົວໃສ່ໄປໂລດ ເພີ່ມຄວາມຫວານ. ໃສ່ໝາກເລັ່ນລົງໄປເລີຍເນາະພີ່ນ້ອງ. ນ້ຳໝາກນາວ ນ້ຳລາຍແຕກເລີຍພີ່ນ້ອງ. ເຊົາເຈັບແຂ້ວກ່ອນເດີ ຈັດເບິ່ງ ຂາດບໍ່ໄດ້. ນີ້ ປຸງລົງໄປເລີຍ. ຕຳບັກຫຸ່ງໃສ່ໝ້ວເນາະພີ່ນ້ອງ ໃສ່ທັງລູກຊີ້ນ ເຫັດຫູໜູກໍໃສ່ ໃສ່ທຸກຢ່າງ. ວ້າ ມີຮອດຫົວກຸ້ງມານີ້ ມາເດີພີ່ນ້ອງເດີ ມາເດີພີ່ນ້ອງ ວັນນີ້ກິນສົ້ມຕຳມື້ນີ້. ໂອ້ ມີຮອດກຸ້ງເຕັ້ນ ບໍ່ແມ່ນກຸ້ງເຕັ້ນ ເປັນຕາຊິແຊບ. ກຸ້ງຫຍັງວະ ໃສ່ນ້ຳປາ ຕຳບັກຫຸ່ງອັນນີ້. ມາພີ່ ເຂົ້າມາເລີຍ ເຂົ້າກ້ອງນີ້. ເຈົ້າຕົ້ນຂະໜຸ່ນມະກູດ ຕົ້ນ ຕົວງາມຫຼາຍ ໃຫ້ມັນເປັນລົມນະເຮັດປູກ. ທີແລກຜົມວ່າຜົມຈະທຳໂຮງລົດຕົງນີ້ໄງ. ໄດ້ ບໍ່ສົນໃຈເນາະ. ກິນກະຮ້ອງເຂົາເຈົ້ານີ້ຕິ. ອອກແລ້ວເຂົາເຈົ້າຢ້ານບໍ່ອີ່ມ ເຂົາເຈົ້າເລີຍບໍ່ມາ. ຢ້ານເຂົາເຈົ້າບໍ່ອີ່ມ. ບໍ່ກິນຕິຄັບ? ບໍ່ ກິນໄດ້ເຈັບແຂ້ວຢູ່ ເຈັບປາກ ໃຫ້ມັນເຊົາດີກວ່າ. ສົມພໍແລ້ວໄຂ່ ຕາຍຢ່າງດຽວ. ເມື່ອຍນອນເມື່ອຄືນນີ້ ຄືນນີ້ກໍຍັງ ເປັນຫຍັງ? ເຈັບຢູ່ ເຈັບແຂ້ວຫັ້ນແຫຼະ ມັນເຈັບບາດ ອັນນີ້ມັນນີ້ນະ. 2 ອາທິດ 3 ອາທິດ. ໃຫຍ່ໂພດ ນ້ອຍເອົາດູຈັກບາດ ຄຳສຸດທ້າຍນີ້ ເອົາໄວ້ປິດນີ້. ກີບນັ້ນແຫຼະ ໃສ່ເບິ່ງ ກິນເບິດໄດ້ເນາະ. ເອົາ ຈັດເລີຍ. ໂອ້ຍ ສຸດຍອດບໍ່? ແຊບໆ. ໂອເຄພີ່ນ້ອງ ສ່ຳນີ້ແຫຼະເນາະ.